ດຽວນີ້ນະ ເຂົາຕ້ອງໄປໄທຫຼາຍໆ ຄົນລາວໄປມີແຮງງານຢູ່ໄທ. ເກົາຫຼີໃຕ້ນີ້ບໍ່ຢ້ານ ຢ້ານເກົາຫຼີເໜືອ ຕ້ອງເອົາຄົນລາວໄປປະກັນເຮັດວຽກຫັ້ນນະ. ອັນນັ້ນຊິໃຫ້ເງິນເດືອນແພງມາ ໄປປະກັນ ຢ້ານມີສົງຄອກສົງຄາມເດ້. ອັນນັ້ນ ເກົາຫຼີໃຕ້ ເກົາຫຼີເໜືອ ກ່ອນຜົວກັບເມຍຜິດຖຽງກັນ ປັນຊັບສົມບັດແລ້ວນະ. ເກົາຫຼີເໜືອເປັນຜົວ ເກົາຫຼີໃຕ້ເປັນເມຍ ເປັນເມຍ ກາດາວກັບກາຄືເດືອນ ໄປແດງເຄິ່ງກາງວ່າ ຄ່າອ້ອມ ມັນຕ້ອງໄດ້ເອົາຄົນລາວໄປອ້ອມຊ່ວຍ ໄປເປັນຄົນງານ. ອັນນັ້ນ ຢ້ານຈະແດງຈຶ່ງຄືນຳເກົາຫຼີເໜືອ ໂອ້ ນຳພາຍແມ່ ໂອ້ ແມ່ນຫຍັງ ຄົນລາວນັ້ນໄດ້ໄປແລ້ວ ຄັນເຂົາປະທ້ວງ ພວກເຈົ້າກໍ ຜູ້ໃດຢາກໄດ້ເງິນຟຣີ ບໍ່ໄດ້ເຮັດວຽກ ໄປປະທ້ວງຊ່ອຍຢູ່ຫັ້ນ ເອົາເງິນເມືອ 500 ກໍເອົາ ເມືອ 300 ບາດກໍເອົາ.